ສະບາຍດີທ່ານຜູ້ຊົມ, ຕິດຕາມຂ່າວຕ່າງປະເທດໃນມື້ນີ້ ຈະນຳພາບັນດາທ່ານມາຕິດຕາມຂໍ້ມູນຂ່າວສານເຫດການຕ່າງໆ ທີ່ເກີດຂຶ້ນຢູ່ຕ່າງປະເທດ. ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ. ລາຄາແຮ່ທາດເງິນເພີ່ມສູງຂຶ້ນເຖິງ 75 ໂດລາສະຫະລັດຕໍ່ອອນເປັນຄັ້ງທຳອິດ. ຕາມຂ່າວຈາກນະຄອນຫຼວງໂຕກຽວໃນວັນທີ 26 ທັນວາຜ່ານມາ, ລາຄາແຮ່ທາດເງິນເພີ່ມສູງຂຶ້ນເຖິງ 75.15 ໂດລາສະຫະລັດຕໍ່ອອນ. ການຊື້ຂາຍທີ່ຕະຫຼາດອາຊີຖືວ່າເປັນການເພີ່ມຂຶ້ນເປັນຄັ້ງທຳອິດ. ປັດໄຈສຳຄັນທີ່ຊຸກຍູ້ການເພີ່ມຂຶ້ນຂອງລາຄາແຮ່ທາດເງິນ ແມ່ນການປະສົມປະສານຂອງຄວາມຕ້ອງການອຸດສາຫະກຳທີ່ເຂັ້ມແຂງ ແລະ ການຊື້ທີ່ປອດໄພ, ທ່າມກາງຄວາມເຄັ່ງຕຶງທາງພູມິສາດການເມືອງທີ່ຍັງສືບຕໍ່ຢູ່ໃນຫຼາຍພາກພື້ນ, ເຊັ່ນດຽວກັນກັບຄວາມຄາດຫວັງຂອງນະໂຍບາຍການເງິນຂອງສະຫະລັດອາເມລິກາ ທີ່ມີທ່າອ່ຽງຜ່ອນຄາຍຫຼາຍຂຶ້ນໃນປີ 2026. ນັບຕັ້ງແຕ່ຕົ້ນປີນີ້ຈົນເຖິງປັດຈຸບັນ, ລາຄາແຮ່ທາດເງິນເພີ່ມສູງຂຶ້ນຫຼາຍກວ່າ 133 ສ່ວນຮ້ອຍ, ໂດຍລາຄາໃນໄລຍະຕົ້ນປີຍັງຄົງເຄື່ອນໄຫວຢູ່ທີ່ລະຫວ່າງ 28 ຫາ 30 ໂດລາສະຫະລັດຕໍ່ອອນ. ສາທາລະນະລັດປະຊາຊົນຈີນຜະລິດນ້ຳມັນແກັສສູງທີ່ສຸດເປັນປະຫວັດສາດໃນປີ 2025. ບໍລິສັດນ້ຳມັນນອກແຄມຝັ່ງແຫ່ງຊາດຂອງຈີນ CNOOC ປະກາດວ່າແຫຼ່ງນ້ຳມັນປົວໄຫ ເຊິ່ງເປັນແຫຼ່ງນ້ຳມັນນອກແຄມຝັ່ງທີ່ໃຫຍ່ທີ່ສຸດຂອງຈີນ ຜະລິດນ້ຳມັນ ແລະ ແກັສໄດ້ສູງສຸດເປັນປະຫວັດສາດຫຼາຍກວ່າ 40 ລ້ານໂຕນ, ທຽບເທົ່າກັບນ້ຳມັນດິບໃນປີ 2025 ເຊິ່ງຈະຊ່ວຍສົ່ງເສີມຄວາມໝັ້ນຄົງທາງພະລັງງານຂອງຊາດ, ຕະຫຼອດຈົນສະໜັບສະໜູນການພັດທະນາເສດຖະກິດ ແລະ ສັງຄົມຢ່າງມີຄຸນນະພາບສູງ. ປັດຈຸບັນແຫຼ່ງນ້ຳມັນປົວໄຫ ຊຶ່ງປະກອບດ້ວຍແຫຼ່ງຜະລິດນ້ຳມັນ ແລະ ແກັສລວມກວ່າ 60 ແຫ່ງ, ມີປະລິມານນ້ຳມັນດິບສະສົມກວ່າ 600 ລ້ານໂຕນ ແລະ ໃນໄລຍະ 5 ປີຜ່ານມາ, ການຜະລິດນ້ຳມັນ ແລະ ແກັສຈາກແຫຼ່ງດັ່ງກ່າວມີອັດຕາການເຕີບໂຕ 5 ສ່ວນຮ້ອຍຕໍ່ປີ. ນອກຈາກນີ້, CNOOC ເປີດເຜີຍວ່າ ແຫຼ່ງນ້ຳມັນປົວໄຫພ້ອມກ້າວໜ້າປ່ຽນຜ່ານສູ່ການຜະລິດແບບດິຈິຕອນ ແລະ ເປັນມິດຕໍ່ສິ່ງແວດລ້ອມ, ອີກທັງປະສົບຄວາມສຳເລັດໃນການນຳອຸປະກອນສຳຄັນທີ່ຜະລິດໃນປະເທດມາໃຊ້. ທ່ານຜູ້ຊົມ ແລະ ນີ້ກໍແມ່ນຂໍ້ມູນຂ່າວສານເຫດການຕ່າງໆ ທີ່ເກີດຂຶ້ນຢູ່ຕ່າງປະເທດທີ່ພວກເຮົາໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ. ຕໍ່ໄປເຊີນທ່ານກັບໄປຕິດຕາມຮັບຊົມພາກຂ່າວກັນຕໍ່.